ປະໂຫຍກທີ່ໃຊ້ໃນໂຮງແຮມ ຫຼື ພາສາຈີນຈະເວົ້າວ່າ 酒店常用语句. ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. ເຊິ່ງຄຳວ່າໂຮງແຮມໃນພາສາຈີນສາມາດເວົ້າໄດ້ຫຼາຍຄຳເລີຍ ເປັນຕົ້ນແມ່ນ 酒店 酒店 ຫຼືວ່າ 賓館 賓館 ຫຼືວ່າ 旅館 旅館. ເຊິ່ງວ່າມັນກໍສາມາດແປວ່າເປັນໂຮງແຮມ ຫຼືວ່າບ້ານພັກກໍໄດ້ເນາະ, ແຕ່ວ່າລາຍລະອຽດການນຳໃຊ້ມັນຈະຕ່າງກັນ. ເຊິ່ງຄຳວ່າ 酒店 ອາດຈະວ່າເປັນໂຮງແຮມຂະໜາດໃຫຍ່ເນາະ ແລະ ຄຳວ່າ 賓館 ກໍຄືໂຮງແຮມທຳມະດາເນາະ ແລະ ຄຳວ່າ 旅館 ອາດຈະເປັນໂຮງແຮມທີ່ເປັນຂະໜາດນ້ອຍ ສຳລັບໄວ້ສຳລັບນັກທ່ອງທ່ຽວເນາະ ແລ້ວກໍຍັງມີຫຼາຍໆຄຳທີ່ສາມາດແທນໃຫ້ກັບໂຮງແຮມ ຫຼືວ່າບ້ານພັກໄດ້ເນາະ. ຈາກນັ້ນເຮົາໄປເບິ່ງປະໂຫຍກເລີຍເນາະ. 您好，欢迎您来我们的酒店。您好，欢迎您来我们的酒店。 ເຊິ່ງຄຳວ່າ 欢迎 ເນາະ ແປວ່າຍິນດີຕ້ອນຮັບເນາະ. ກໍລະນີທີ່ເວົ້າລວມໆກັນກໍຈະແປວ່າ ສະບາຍດີ, ຍິນດີຕ້ອນຮັບທ່ານສູ່ໂຮງແຮມຂອງພວກເຮົາ. 你好，今天有空房间吗？你好，今天有空房间吗？ ສະບາຍດີ, ມື້ນີ້ມີຫ້ອງວ່າງບໍ່? ເຊິ່ງຄຳວ່າ 空 ແປວ່າວ່າງ, 空房间 ແປວ່າຫ້ອງວ່າງ. 有的，您需要哪种房间？有的，您需要哪种房间？ ໂດຍ ວ່າງຢູ່, ທ່ານຕ້ອງການຫ້ອງປະເພດໃດ? 这里有几种房间呢？这里有几种房间呢？ ຢູ່ນີ້ມີຫ້ອງຈັກປະເພດ? 有单人间、双人间和套房。有单人间、双人间和套房。 ມີຫ້ອງດ່ຽວ, ຫ້ອງຄູ່ ແລະ ຫ້ອງໃຫຍ່ຄົບຊຸດ. ເຊິ່ງຄຳວ່າ 单人间 ເນາະ ແມ່ນຫ້ອງຕຽງດ່ຽວເນາະ, 双人间 ແມ່ນຫ້ອງຕຽງຄູ່ເນາະ ແລະ ຄຳວ່າ 套房 ເປັນຫ້ອງໃຫຍ່ຄົບຊຸດເນາະ ກໍຄື ຫຼື ອາດຈະເອີ້ນວ່າເປັນຫ້ອງ master room ກໍໄດ້ເນາະ ເພາະມັນຈະມີທັງຫ້ອງນັ່ງຫຼິ້ນເນາະ ຫຼືວ່າຫ້ອງຮັບແຂກເນາະ ເປັນຄົບເຊັດເລີຍ. 单人间床有多大呢？单人间床有多大呢？ ຫ້ອງດ່ຽວຕຽງໃຫຍ່ຫຼາຍປານໃດ? 我们有大床和小床的。我们有大床和小床的。 ແປວ່າ ພວກເຮົາມີຫ້ອງຕຽງໃຫຍ່ ແລະກະຫ້ອງຕຽງນ້ອຍນຳເນາະ. 我要大床的。我要大床的。 ຂ້ອຍເອົາຕຽງໃຫຍ່ເດີ. 好的，您要住几天？好的，您要住几天？ ແປວ່າ ໂດຍ ທ່ານຈະຢູ່ຈັກມື້ ຫຼືວ່າຢູ່ຈັກຄືນ? 一晚多少钱？一晚多少钱？ ຄືນໜຶ່ງເທົ່າໃດ? 单人间大床一晚20万吉普。单人间大床一晚20万吉普。 ຫ້ອງດ່ຽວຕຽງໃຫຍ່ຄືນໜຶ່ງ 200,000 ກີບ. 我要住两晚，有早餐吗？我要住两晚，有早餐吗？ ຂ້ອຍຕ້ອງການຢູ່ສອງຄືນ, ມີອາຫານເຊົ້າບໍ່? 有的，早上7点到9点。有的，早上7点到9点。 ໂດຍ ມີ, ຕອນເຊົ້າ 7 ໂມງຫາ 9 ໂມງ. 两晚一共40万吉普。两晚一共40万吉普。 ສອງຄືນລວມທັງໝົດເປັນຢູ່ 400,000 ກີບ. 您的房间在2楼204房间。您的房间在二楼，2104房间。 ຫ້ອງຂອງທ່ານຢູ່ຊັ້ນສອງ ເບີ 2104. 请您拿好房卡和早餐券。请您拿好房卡和早餐券。 ແປວ່າ ເອົາບັດຫ້ອງ ແລະ ຄູປອງອາຫານເຊົ້າເດີເຈົ້າ ຫຼືວ່າຄວາມໝາຍຄື ກະລຸນາຖືເອົາບັດຫ້ອງ ແລ້ວກະບັດອາຫານເຊົ້າເນາະ ຫຼືວ່າຄູປອງອາຫານເຊົ້າເນາະ. 可以带我去吗？可以带我去吗？ ພາຂ້ອຍໄປແດ່ໄດ້ບໍ່? 可以的，请您跟我来。可以的，请您跟我来。 ໂດຍ ໄດ້ ເຊີນມານຳຂ້ອຍເລີຍເດີ. ໂອເຄເນາະ ກໍຈະປະມານນີ້ເນາະ ສຳລັບປະໂຫຍກທີ່ໃຊ້ໃນໂຮງແຮມເນາະ. ສຳລັບປະໂຫຍກໃດທີ່ວ່າຍັງບໍ່ພຽງພໍ ຫຼືວ່າຕ້ອງການປະໂຫຍກໃດທີ່ໃຫ້ເຮົາເວົ້າເປັນພາສາຈີນຕື່ມອີກ ກໍສາມາດຄອມເມັນກັນມາໄດ້ເນາະ ແລະ ແອດມິນຈະໄປຕອບຢູ່ໃນຄອມເມັນເນາະ. ແລະ ສຸດທ້າຍນີ້ ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເພື່ອຕິດຕາມ ແລະ ເປັນກຳລັງໃຈໃຫ້ແອດມິນແດ່ເດີ.